ບາຍດີເນາະ, ມື້ນີ້ເຮົາຈະມາສອນວິທີການຊື້ກິບກາດໂດຍໃຊ້ Exchange Bitquick ເນາະ. ໃນການຊື້ ກ່ອນອື່ນໝົດເຮົາຈະຕ້ອງມາຊື້ USDT ກ່ອນເນາະ. USDT ຂ້ອຍເຮັດອັນຄລິບແຍກໄວ້ແລ້ວ ວ່າວິທີການສະໝັກ ແລ້ວກະຕື່ມ USDT ເຂົ້າແນວໃດເນາະ. ວິທີການຊື້ດ້ວຍບັນຊີເງິນກີບ. ຫຼັງຈາກນັ້ນເຮົາໄດ້ USDT ມາແລ້ວ, ບັດນີ້ເຮົາຈະຕ້ອງປ່ຽນ USDT ທີ່ເຮົາມີນີ້ໄປເປັນ Bitcoin Lightning ກ່ອນ ເພື່ອຈະຫຼຸດຄ່າທຳນຽມ ແລ້ວກະໄວຂຶ້ນ. ເຮົາຈະບໍ່ໄດ້ໃຊ້ອັນ USDT ຊື້ໂດຍຕົງ, ໃຊ້ຊື້ໂດຍຕົງກໍໄດ້ ແຕ່ວ່າຄ່າທຳນຽມ ຫຼືວ່າການໂອນມັນຈະບໍ່ໄວກວ່າ Bitcoin Lightning. ແຕ່ຕົວນີ້ເຮົາຈະໃຊ້ເປັນ Bitcoin Lightning. ກໍຄືເຮົາຈະຕ້ອງເອົາຈາກ Bitquick ນີ້ອອກມາໄວ້ກະເປົານອກກ່ອນ. ໂດຍຄ່າທຳນຽມທີ່ເຮົາຈະໃຊ້ຖອນ ກໍແມ່ນເຮົາຈະໃຊ້ເປັນ Network ເປັນ Chain BEP20 ເນາະ, BEP20 ຄ່າທຳນຽມແມ່ນ 0.4 USDT. ບັດນີ້ເຮົາກໍໄປສ້າງ Invoice ທີ່ເຮົາຈະແລກ. ກ່ອນອື່ນໝົດເຮົາມາເຂົ້າຢູ່ທີ່ເວັບໄຊ Flixfloat ເນາະ ຫຼືເອີ້ນວ່າ ff.io ເນາະ. ເຮົາມາເລືອກທີ່ຫຼຽນນີ້, ເຮົາເລືອກເປັນ USDT ແລ້ວເຮົາໄປເລືອກເປັນ BEP20 ເນາະ, BEP20. ຈາກນັ້ນເຮົາເລືອກໃສ່ຈຳນວນທີ່ເຮົາຕ້ອງການຈະແລກ, ຄືຕົວຢ່າງນີ້ເຮົາຊິໃສ່ເປັນ 18 ເນາະ, 18 ເພາະວ່າຂັ້ນຕ່ຳຂອງ Bitquick ທີ່ໃຫ້ໂອນອອກໄດ້ນັ້ນແມ່ນ ຂັ້ນຕ່ຳແມ່ນ 10 ໂດລາເນາະ, 10 USDT. ຈາກນີ້ເຮົາຊິໄດ້ປະມານ 20,000 ປາຍກວ່າ SAT. ນີ້ເຮົາຊິຕ້ອງເອົາທີ່ຢູ່ມາໃສ່, ເຮົາໃສ່ເປັນຕົວນີ້ ເປັນ Wallet of Satoshi. ຈາກນັ້ນເຮົາກົດ Receive ເນາະ. ເຮົາຈະບໍ່ເອົາຕົວນີ້, ເຮົາຈະບໍ່ QR ຕົວແລກນີ້, ເຮົາຈະໃສ່ເປັນ Add Amount ແລ້ວເອົາໃສ່ຕົວນີ້ QR ທີ່ບໍ່ລະບຸຈຳນວນ, ໃສ່ຕົວນີ້ເນາະ, ແລ້ວກະເປັນທີ່ຢູ່ປາຍທາງ. ຈາກນັ້ນກົດທີ່ Exchange ຈາກນັ້ນເຮົາກໍ Copy ທີ່ຢູ່ປາຍທາງ. ເຮົາຕ້ອງໂອນອອກທັງໝົດແມ່ນ 18 USDT ເນາະ, 18 ຕົງໆ. ໂອເຄ ມາທີ່ຕົວນີ້ ພາດໃສ່ ທີ່ຢູ່ເຮົາໃສ່, ຈາກນັ້ນເຮົາໃສ່ເປັນ BEP20 ນີ້ໃສ່ເປັນ 18 18 18. ເຮົາຕ້ອງຕິກຕົວນີ້ນຳ ເພື່ອເປັນ 18 ເຕັມໆ. ຄ່າທຳນຽມນະແມ່ນຈະຫັກໄວ້ ຫັກ ອັນຈະບວກໄວ້ຕ່າງຫາກເລີຍ. ສະແດງວ່າເຮົາຊິໂອນອອກແທ້ໆແມ່ນ 18.4 ເນາະ, ແຕ່ຄ່າທຳນຽມແມ່ນ 4 ແຕ່ວ່າປາຍທາງຊິໄດ້ຮັບແຕ່ 18. ທັງໝົດມັນແມ່ນໃນບັນຊີແມ່ນ 18.8 ສະແດງວ່າຊິຍັງເຫຼືອແຕ່ 0.4 USDT ເນາະ. ກົດ ອາຈານເຮົາໄປເອົາພາດໂຄດມາຢູ່ທີ່ເມວເຮົາເນາະ, ເຮົາໄປເອົາ Two Factor ມາອີກເນາະ. ຈາກນັ້ນ ຫຼັງຈາກນັ້ນເຮົາເອົາໄດ້ Two Factor ມາແລ້ວ ເຮົາມາພາດໃສ່ເນາະ, ຈາກນັ້ນເຮົາກົດທີ່ຢືນຢັນ Verify ກໍໂອເຄ. ແປັບໜຶ່ງ ເປັນ USDT ຖືກຖອນ. ສຳເລັດ ສຳເລັດແລ້ວ. ຕົວນີ້ເງິນມັນຊິມາເຂົ້າຢູ່ນີ້ເນາະ. ດຽວ ນີ້ເຂົ້າມາແລ້ວ 20 ປາຍພັນ ມີຄ່າເທົ່າກັນກັບ 300,000 ປາຍ ຫຼືຊິປັບເປັນໂດລາກໍໄດ້. ຫຼັງຈາກນັ້ນເຮົາໄດ້ຖອນອອກມາແລ້ວເນາະ. ອັນນີ້ມີ 18 ຖອນອອກມາ ສະແດງວ່າຢູ່ໃນນີ້ເຮົາຈະຕ້ອງເປັນເຫຼືອ 0.4 ເນາະ. ນີ້ 0.4. ຈາກນັ້ນຂັ້ນຕອນຕໍ່ໄປແມ່ນເຮົາຊິເອົາໄປຊື້ເນາະ, ໄປຊື້ກິບກາດ. ເຮົາຊິຊື້ຢູ່ເວັບໄຊໃດກໍໄດ້ທີ່ວ່າເປັນຮອງຮັບກິບກາດ. ເສັດແລ້ວມາໃສ່ເປັນ Apple ເນາະ, Apple ໂອເຄ Apple. ຈາກນັ້ນມາເລືອກຢູ່ທີ່ Apple ເປັນ USD US ເນາະ, ເປັນ ເຮົາຊິເລືອກວ່າເປັນ 5 ເນາະ, 5 ໂດລາ. ຈາກນັ້ນເຮົາກົດ ທີ່ເຮົາໃຊ້ເປັນບິດຄອຍເນາະ ເພາະວ່າເຮົາຊິໃຊ້ເປັນໄລນິງຈາກວໍເລັດອອບຊາໂຕຊິ ຊິກົດບາຍນາວ ແຕ່ເຮົາຕ້ອງລົງທະບຽນກ່ອນ ເພື່ອເວລາເຂົາເຈົ້າສົ່ງລະຫັດກິບກາດມາ ມັນຈະໄດ້ເຂົ້າທີ່ເມວເຮົາເລີຍເນາະ. ອັນນີ້ເຮົາ ຕອນນີ້ເຮົາຍັງບໍ່ໄດ້ລົງທະບຽນ. ຫຼັງຈາກທີ່ວ່າເຮົາລົງທະບຽນແລ້ວກະ ອັນນີ້ແມ່ນເມວປາຍທາງເນາະ ທີ່ວ່າກິບກາດຈະສົ່ງໄປ ເຮົາຈະໃສ່ເປັນ 5 USDT ເນາະ ກົດຄອນທິນິວ ເຮົາເລືອກເປັນບິດຄອຍເນາະ ເລືອກເປັນໄລນິງເນາະ ແລ້ວກະຕິກຖືກອັນທີສອງ ຄັນຕິກຖືກອັນທຳອິດແລ້ວແມ່ນຊິໄດ້ຮັບຂ່າວສານຢູ່ທາງເມວເນາະ ກົດຄອນເຟີມ ຊິໄດ້ເປັນ QR ມາ QR ເປັນທັງໝົດແມ່ນມູນຄ່າເທົ່າກັນກັບ 5.03 ຄ່າທຳນຽມແມ່ນ 0.3 ຈາກນັ້ນເຮົາກົດທີ່ ອັນນີ້ແມ່ນລາຍລະອຽດເນາະ ທັງໝົດເຮົາຈະຕ້ອງຈ່າຍແມ່ນ 5,900 ແຊັດ ຈາກນັ້ນເຮົາກັອບປີ້ຕົງນີ້ ກັອບປີ້ຕົງນີ້ ຈາກນັ້ນເຮົາໄປທີ່ວໍເລັດເຮົາ ກົດສົ່ງ ກົດວາງທີ່ຢູ່ ອັນນີ້ເປັນ 5,900 ເນາະ ນີ້ບວກຄ່າທຳນຽມຕື່ມເປັນ 59 ແຊັດ ກົດສົ່ງໄປ 5 ຫຼຽນຕົກຢູ່ 113,000 ປາຍ ຈາກນັ້ນເຮົາກົດສົ່ງ. ສົ່ງໄປແລ້ວເນາະ ຈາກນັ້ນເຮົາມາກົດຢືນຢັນວ່າເຮົາໄດ້ສົ່ງໄປແລ້ວ I have transfer ໃຫ້ເຂົາເຈົ້າກວດສອບວ່າໄດ້ໂອນໄປແລ້ວ. ໂອເຄ ເຮົາໄດ້ຢືນຢັນແລ້ວເນາະວ່າເຂົາເຈົ້າໄດ້ຮັບເງິນ. ໃຫ້ຮອດໜ້າ ບັດນີ້ຫຼັງຈາກທີ່ວ່າເຮົາຈ່າຍເງິນແລ້ວ ແລ້ວຊິມາຮອດໜ້ານີ້ເນາະ ທຸລະກຳເຮົາກຳລັງຊິ ເຂົາກຳລັງສົ່ງກິບກາດມາ ກົດທີ່ເຄລມໂປຣດັກ ຍັງເຄລມບໍ່ໄດ້ ເພາະວ່າເຂົາຍັງສົ່ງບໍ່ທັນແລ້ວເທື່ອ. ນີ້ ຈາກນັ້ນເຮົາເຂົ້າມາທີ່ຕົວນີ້ເນາະ ເຂົ້າທີ່ View and Quote ເນາະ Key and Quote ເນາະ ຈາກນີ້ເຮົາເບິ່ງທີ່ເຮົາຊື້ລ່າສຸດ ກົດທີ່ View Quote ອັນນີ້ກຳລັງໂປຣເຊສຢູ່ ຍັງບໍ່ທັນສົ່ງມາເທື່ອ. ຈາກນັ້ນເຮົາຖ້າແປັບໜຶ່ງເນາະ ໂຄດເຮົາໄດ້ຂຽນຄຳວ່າ Ready ກົດ